ໄປຊື້ເຂົ້າໃຫ້ມື້ວານນີ້ ຕອນແລງຄ່ຳແລ້ວ. ເບິດແລ້ວເຂົາ. ຂ້ອຍບໍ່ທັນກ້າເຂົ້າໄປນີ້ ເຂົາຍັງເມົາຢູ່ ເມົາກາວ ດົມກາວຢູ່. ແຕ່ວ່າອັນຕະລາຍອີ່ຫຼີ. ຍອມແລ້ວ. ຊ່ອຍບໍ່ຂຶ້ນຄັກແລ້ວເນາະ. ທີແລກນະ ຊ່ອຍເຂົ້າວ່າຊິບໍ່ໃຫ້ມາວຸ່ນວາຍເອື້ອຍຕີ ພໍໄດ້ເຂົ້າໜຶ້ງກິນເອງ ພັດແຮງເມົາໄປຕິກບາດນະ. ຊື້ກາວຫຼອດສ່ຳນິ້ວມືນີ້ນະ ບີບດົມ ບີບດົມ ເອົາແລ້ວອະ. ໂດຍ ເປີດພາບຂຶ້ນກໍໄດ້ ມາເຮືອນຊ່າງປື້ ພີ່ນ້ອງເອີຍ ມາຮອດຈອດເຖິງແລ້ວ ຕອນນີ້ກໍໄດ້ ເພິ່ນຢູ່ເຮືອນພໍດີມື້ນີ້ ພີ່ນ້ອງເອີຍ ອັນນີ້ ວາງເພິ່ນຢູ່ກໍໄດ້. ຮະ ສະບາຍດີ. ເອົ້າ ຂັນເຮັດຫຍັງອັນນີ້ ໄລ່ຕີເມື່ອກີ້. ໄລ່ໄປ ໄລ່ໄປ. ໂອ້ ຄົນມາບັດຂັນບາດນະ ມັນວ່າມັນເກັ່ງຫັ້ນເນາະ ຂັນໃສ່ຄົນ. ເປັນໃດມື້ນີ້ ບໍ່ໄດ້ໄປທາງໃດ? ບໍ່ໄດ້ໄປ. ແມ່ເດ້? ແມ່ໄປດຳນາ. ອໍ ເປັນໃດຄືໃຫ້ແມ່ໄປດຳນາບາດນີ້? ລາວຢາກໄປ. ໂອ້ ໄປຕີໄກ່ໃຫ້ແດ່ນະກິ ມັນຂັນ ໄປ ໄປນະ ມັນບໍ່ໄດ້ຢາກເດ້. ໂອ້ຍ ເມື່ອຍ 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 ປ່ຽນກັນໄປບໍ່ດຽວນີ້? ລາວຢາກໄປມື້ນີ້ຮະ. ໂອ້ ລາວຢາກໄປ. ລາວຢາກໄປ. ອໍ ເຮົາຊິໄປມື້ນີ້ຮະ. ເພິ່ນລາວວ່າ ໃຫ້ຢູ່ເຮືອນກ່ອນລະ. ມື້ອື່ນໄດ້ຢູ່ບໍ່ເຈົ້າກໍໄດ້? ມື້ອື່ນໄປແລ້ວ ມື້ອື່ນ. ມື້ອື່ນຊິໄປ. ເຫັນຄົນແປກໜ້າມາລະຂັນແບບນີ້ບໍ່ໄກ່ນະ? ມັນບໍ່ເປັນເດ້ນີ້. ມັນເຕະເດ້. ມັນບອກເລກນະມາ. ນີ້ໆ ຫາມາອີກແລ້ວຮະ ຫາມາໄລ່ໄປລູກ. ເຈົ້າບໍ່ເຫັນສາມໜຸ່ມແບກເຂົ້າມາຂາຍບໍ່ມື້ນີ້? ບໍ່ເຫັນ. ໄປຊື້ເຂົ້າໃຫ້ມື້ວານນີ້ ຕອນແລງຄ່ຳແລ້ວ. ເບິດແລ້ວເຂົາ. ຂ້ອຍບໍ່ທັນກ້າເຂົ້າໄປນີ້ ເຂົາຍັງເມົາຢູ່ ເມົາກາວ ດົມກາວຢູ່. ແຕ່ວ່າອັນຕະລາຍອີ່ຫຼີ. ຍອມແລ້ວ. ຊ່ອຍບໍ່ຂຶ້ນຄັກແລ້ວເນາະ. ທີແລກນະ ຊ່ອຍເຂົ້າວ່າຊິບໍ່ໃຫ້ມາວຸ່ນວາຍເອື້ອຍຕີ ພໍໄດ້ເຂົ້າໜຶ້ງກິນເອງ ພັດແຮງເມົາໄປຕິກບາດນະ. ຊື້ກາວຫຼອດສ່ຳນິ້ວມືນີ້ນະ ບີບດົມ ບີບດົມ ເອົາແລ້ວອະ ຄືເຮັດແບບນັ້ນວະ. ໂອ້ຍ ຂ້ອຍລະເສົ້າເລີຍບາດ. ເຂົາເອົາເຂົ້າບໍ່ໄປຂາຍ? ຫຼືເອົາເຂົ້າໄປແລກບໍ່ ຫຼືວ່າໃດ? ຊັ້ນເຂົາຊິມີເງິນໄດ້ຈັ່ງໃດ ເຂົາບໍ່ໄດ້ເຮັດຫຍັງ. ເອົາເຂົ້າຂາຍ. ຂ້ອຍເຈັບຫົວເລີຍດຽວນີ້. ວ່າເປັນທອດສອງໜຸ່ມນັ້ນແມ່ນໜຸ່ມລັນກໍເປັນຄືກັນເນາະ. ຄືດຽວ. ເອົາລົມກັນບໍ່? ຄັນຢູ່ນຳກັນບໍ່ໄດ້ເນາະ. ນັ້ນ ຂ້ອຍໄປຫາທ່ານໝໍບໍ່ເຫັນລາວ ບໍ່ໄດ້ກາຍມາທາງນີ້ບໍ່? ບໍ່ເຫັນນະ. ຈັກໄປທາງໃດ ອັນນັ້ນກັນເນາະ. ວ່າເພິ່ນເຂົ້າວັດຫຼວງພໍ່ສີທົນບໍ່ແມ່ນເນາະ? ບໍ່ ບໍ່. ໂອ້ ເປັນໄດຫຼວງພໍ່ສີທົນ ໃກ້ຊິແລ້ວແລ້ວບໍ່? ຍັງ ຍັງບໍ່ແລ້ວ. ໂອ້ ເປັນດີຍາມນີ້ບໍ່ມີບຸນມີສິນ ບໍ່ມີຄົນບໍລິຈາກ ແຮ່ງນານແລ້ວແລ້ວເນາະ. ອັນປະຕູໂຂງເພິ່ນນະ. ເປັນໄປເບິດທົ່ວທີບທົ່ວແດນ. ຢູ່ໃນບ້ານນີ້ບໍ່ ເຂົາມັກເຂົ້າມານະ ສາມໜຸ່ມຢູ່ບ້ານໃຫຍ່ນີ້ບໍ່? ຢູ່ບ້ານໃຫຍ່. ຄືກໍບໍ່ເຂົ້າ ຢູ່ແຖວບ້ານນ້ອຍກໍມີ. ມີ. ເບິດເນາະ. ເຮັດເປັນ ໝູ່ຊື້ເຂົ້າໃຫ້ແລ້ວ ພັດຕົວເອງບໍ່ມີກິນຢູ່ແລ້ວ ເອົາໄປຂາຍນະ ຄວາມຄິດນະ. ເວົ້າຂໍອະນຸຍາດນຳໝາກິນຄວາມຄິດຂະໜາດເນາະ. ວັນນີ້ກໍເວົ້າຂໍອະນຸຍາດນຳ ພີ່ນ້ອງ ບໍ່ສຸພາບກະຢ່າ ມັນຢາກເວົ້າ ມັນຢາກຮ້າຍເນາະ ເຮົາຊື້ເຂົ້າມາໃຫ້ແລ້ວເນາະ. ເອີ ເຈົ້າໄດ້ຂາຍບໍ່ເຈົ້ານະ? ຂ້ອຍຊື້ມາໃຫ້ ຍັງຢູ່ເຈົ້າເນາະ. ຍັງຊອບດຽວ. ຍັງ ນັ້ນສາມໜຸ່ມນັ້ນຊະ ເຫຼື້ອມແລ້ວ ຊື້ມາໃຫ້ເຫິງປານນີ້ເນາະ. ແລ້ວແຫຼະ ໂອ້ຍ ຊ່ຳສອງຊອບໄປຊື້ມາຄ່ອຍ ວ້າຍ ເຂົາແຮງຄັກແຫຼະ ແຮງເມົາເຫິງ ແຮງເມົາດົນແຫຼະ. ຊື້ມາມື້ວານນີ້ບໍ? ຕອນແລງວານນີ້ມືດແລ້ວ. ເອີ ຄ່ຳລະ 4-5 ໂມງແລງ ເຂົາຊື້ມາໃຫ້ນະ ຢ້ານແຕ່ເພິ່ນຫິວເຂົ້າ ຢ້ານມາກໍ່ກວນອາລະວາດເອື້ອຍຕີຫັ້ນແລ້ວ ແລ້ວເປັນແຮງເປັນໄປຕົວທີບຊ້ຳ ມາວ່າຖາມໄປຖາມໜຸ່ມເລິງ ເພິ່ນວ່າ ໂອ້ ເຂົາເມົາແລ້ວໃດ໋ ເຂົາ ເອີ ແຕ່ເຂົາເອົາເງິນມາແຕ່ໃສແລ້ວວະ ອັນນັ້ນກໍໄດ້ ສະຖານີທະທານນະ ວ່າຂາຍເຂົ້າແລ້ວມັນມີເງິນນະ ຖ້າບໍ່ຂາຍເຂົ້ານີ້ຄືຊິບໍ່ມີເງິນ ແລ້ວເຂົາຊິມາແຕ່ໃສ? ເອີ ແມ່ນແຫຼະ ຮັບຈ້າງກໍບໍ່ໄດ້ໄປເນາະ. ຈະວ່າບໍ່? ຮັບຈ້າງກໍບໍ່ໄດ້ໄປ ບໍ່ໄດ້ໄປປານນີ້. ໂອ້ ເອົ້າ ຄົນມາອັນແຕ່ໃສຫັ້ນນະ ທ່ານໝໍເດ້ໄປໃສ? ທ່ານໝໍເດ້ເພິ່ນໄປໃສ? ບໍ່ເຫັນ. ແມ່ນ ຂ້ອຍຫາແລ້ວບໍ່ເຫັນ. ເອີ ເພິ່ນມາເຮືອນເພິ່ນບໍ່? ເພິ່ນມາຢູ່ນຳທ່ານໝໍນຳບໍ່? ເອີ ໄປທົ່ວທີບເນາະ. ຄາແລ້ວຂ້ອຍກໍຄື ແຕ່ວ່າເຈົ້າຜູ້ຢູ່ກັບນີ້ ພຶດຕິກຳເຂົານີ້ເປັນຕາ ເປັນຄົນດີຄືນມາຢູ່ບໍ່? ຮະ? ບໍ່ເປັນເນາະ. ມີແຕ່ຜູ້ມາຊ່ອຍນີ້ຕາຍເນາະ. ແລ້ວເຂົາວ່າມາທຳລາຍເຂົາເນາະ. ມີແຕ່ມາທຳລາຍເຂົາແລ້ວ ແບບທຳລາຍແລ້ວມັນ ເຂົາບໍ່ຢຸດເດ້. ໄດ້ຫຍັງ ໄດ້ເຂົ້າມາລະຂາຍ ກະເຊີນຊິເອົາເງິນໃຫ້ເນາະ. ເອົາເງິນໃຫ້ແຮງເຕັກແລ້ວບັດ ເພາະວ່າເອົາເງິນໃຫ້ນີ້ວ່າຊິໃຫ້ໄປຊື້ເຄື່ອງທີ່ຈຳເປັນ ມັນຈຳເປັນເຂົາບໍ່ນັ້ນນະ? ເນາະ ມັນໄດ້ເງິນແລ້ວມັນ ເຂົາບໍ່ຊື້ແລ້ວ ຕົວນີ້ແລ້ວມັນຈຳເປັນ ຕົວຢາກແຮງນະ. ເອີ ຕົວນັ້ນມັນຈຳເປັນຂອງເຂົາເນາະ. ເອີ ເປັນໄປທົ່ວທີບແທ້ອ້າຍປຶ ແລ້ວທາງນາຍບ້ານການຈັດຕັ້ງເພິ່ນຄືບໍ່ເຮັດແນວໃດ? ບໍ່ມີຜູ້ແຈ້ງບໍ່? ເຂົາບໍ່ເຮັດ ເຮືອນໃຜເຮືອນມັນ ເຮືອນໃຜເຮືອນມັນ. ເຂົາບໍ່ເຮັດແລ້ວ ແລ້ວຜູ້ເດືອດຮ້ອນທີ່ສຸດລະແມ່ນເອື້ອຍຕີ. ເອີ ໄປບຸກກິນເຂົ້າຢູ່ຫັ້ນເນາະ. ເອົ້າ ມັນກໍເດືອດຮ້ອນແລ້ວຢູ່ຫັ້ນ. ໜຶ້ງເຂົ້າເຕັມຕິບບັກໃຫຍ່ແຕ່ລະມື້ນີ້ ໂງ່ມາຕອນແລງບໍ່ຍັງຈັກເມັດຢູ່ຫັ້ນເດ້ ລາວເວົ້ານະ. ເບິດແລ້ວ ສາມຄົນກິນລະ ສາມຄົນເບິດ ເບິດເຖິກເນາະ. ເອີ ໝົດເຖິກ ອີ່ມໃຜອີ່ມມັນແຫຼະ. ເອີ ເມືອລະນອນ ເມືອລະກໍນອນແລ້ວ. ໄດ້ເຂົ້າອັນນີ້ເຂົາເມົາແລ້ວເຂົາປ່ວງຍ່າງນີ້ແຫຼະເນາະ. ໄດ້ເຂົ້າເອົາຂາຍຊື່. ເອີ ຊົງເຊີຄືແມ່ນນັ້ນໝົດແລ້ວບໍ່? ດຽວຂ້ອຍບໍ່ກ້າຖາມເຂົາໃດ໋ ຂ້ອຍຫາບໍ່ເຫັນຫຍັງແລ້ວ ຂ້ອຍເຂົ້າໄປເບິ່ງວານນີ້ນະ. ບໍ່ມີນະ ໝົດແລ້ວນະ. ຫາກມີແຕ່ຜູ້ໃສ່ຊຸດເກົ່າ ຄາຄິງໂຕໃຜໂຕມັນ ບໍ່ມີໃຜໃສ່ຊຸດໃໝ່ຈັກຄົນເລີຍ. ໄປປ່ຽນໝົດແລ້ວ ໂຕໃນອັນກະຕົນກະໂຕເຂົານະ ຄັນເຂົາແລກໄດ້ນະ ເຂົາແລກແລ້ວເນາະ. ແລກແລ້ວ ຄັນມີຜູ້ເອົາຫັ້ນນະ ມີຜູ້ເອົາ ເຂົາເອົາແລ້ວ ເຂົາແລກແລ້ວ. ອັນນີ້ບໍ່ມີຜູ້ເອົາ ບໍ່ມີຜູ້ເອົາ. ເຈົ້າໄປທາສີວັດບໍ່ນີ້ ຊິຕິດສີ? ເອີ ເອີ ເມື່ອຍໃຈເດ້ເນາະ ອ້າຍປຶເນາະ. ເອີ ມັນກໍແລ້ວ ຜູ້ຊ່ວຍບໍ່ຊ່ວຍ ເອົາມາໄປແຮ່ງໄປຊື້ກິນ ໄປຂາຍ ມັນກໍບໍ່ໄດ້ຫຍັງລະ. ພໍ່ແມ່ເຂົານີ້ ເຈົ້າເຄີຍເຫັນຢູ່ບໍ່? ເຄີຍເຫັນ. ເຈົ້າມີເຟສເພິ່ນບໍ່? ບໍ່ມີນະ. ຖາມເຂົາວ່າບໍ່ມີ ໝົດຈານເລິງກໍວ່າບໍ່ມີໂທລະສັບ ອັນນັ້ນກໍໄດ້ ບໍ່ມີເຟສນະ ວ່າຊິໄດ້ໂທຄຸຍກັບເພິ່ນນີ້ນະ. ປ່ອຍໄວ້ແບບນີ້ແຮ່ງມີແຕ່ຖິ້ມໃນຊີວິດເນາະ. ເອີ ເຂົາປະແລ້ວເນາະ ພໍ່ແມ່ປະແລ້ວແຫຼະ. ອຸ້ມທ້ອງຕັ້ງ 9 ເດືອນ ບໍ່ໄຕ່ບໍ່ນຳເອົາເນາະ ຄືເຂົາກໍສຸດປັນຍາແລ້ວ. ເຂົາບອກບໍ່ຟັງແລ້ວເຂົາປະ. ຢ້ານເຂົາເຮັດທຸກວິທີທາງແລ້ວກໍບໍ່ຈັກເນາະ. ເນາະ ຄັນວ່າອັນນັ້ນກໍເອົາໄປຜູກໄປອັນບຳບັດແລ້ວ ໃຫ້ເຈົ້າໜ້າທີ່ເຂົາ ບັດບໍ່ມີເງິນຈ້າງບໍ ຫຼືວ່າໃດ? ບໍ່ມີເງິນ ບໍ່ມີເງິນຈ້າງ. ເພາະວ່າມັນໄດ້ຈ້າງເນາະ. ຈ້າງແລ້ວ. 6 ເດືອນ 6 ເດືອນເທົ່າໃດ? 6 ເດືອນບໍ່ 4 ເດືອນ ລ້ານເທົ່າໃດ? 6 ເດືອນພຸ້ນແຫຼະ ກຳນົດມັນເຄິ່ງ 2 ລ້ານ 2 ລ້ານ 4 ບໍ? ຕໍ່ໜຶ່ງຄົນບໍ? ເຂົາປະກາດຢູ່ໃນບ້ານນີ້ ກໍມີໄປຝາກ. ຖ້າບໍ່ມີເງິນກໍເຂົາບໍ່ເອົາໄປເນາະ. ບໍ່ໄປແລ້ວ. ເຂົາກໍຢ້ານເສຍເຂົ້າຟຣີຢູ່ຄຸກກໍໄດ້. ເອີ ປວດຫົວເດ້ ຂ້ອຍມາເຫັນ ບ້ານຂ້ອຍບໍ່ມີເດ້ແບບນີ້ ມີແຕ່ຜູກໃຜຜູກມັນ. ຫຼາຍຄົນແລ້ວ ໃຫ້ບ້ານເປັນບ້າ. ຄືນບໍ່ໄດ້ແລ້ວເນາະ. ເຖິງຊິພະຍາຍາມສ່ຳໃດກະ ຜູ້ພະຍາຍາມນະແມ່ນຜູ້ນັ້ນລະຊິຕາຍເນາະ. ເອີ. ໃນເມື່ອພໍ່ແມ່ເຂົາປະຄັກແລ້ວເດ້. ເຂົາປະ ເຂົາບໍ່ສົນແລ້ວ ຈະກິນຫຍັງກໍກິນ ເຮັດແບບໃດເຮັດ. ເອີ ເວົ້າງ່າຍໆ ກໍຢູ່ແນວໃດລະຢູ່ໂລດນະເນາະ. ເອີ. ເຮືອນຫຼັງນັ້ນນະ ຈົນນ້ອງເຂົາບໍ່ມາໃກ້ ຢ້ານເຂົາບໍ່ມາ ເອົາບໍ່ຢູ່ເນາະ. ເຂົາມາຢ້ານເຂົາຂ້າ. ມາລີ້ຢູ່ກຸງເທບເລີຍ. ຢູ່ພຸ້ນເລີຍ. ມາເອົາຜົວໃຫ້ບ້ານນີ້ແຫຼະ ບ້ານດຽວແຫຼະ. ຜົວກໍໄດ້. ແຕ່ວ່າຂ້ອຍເຄີຍໄດ້ຍິນວ່ານ້ອງເຂົາຍັງມີຢູ່ເດ້ ຜູ້ໜຶ່ງຢູ່ໃນບ້ານນະ ເອົາຜົວບໍ່ໄດ້ໄປກຸງເທບນະ ແມ່ນບໍ່? ຈັກແຫຼະ. ຕິດເຮືອນໄອ້ຕີອັນເລກຂ້າງທາງນັ້ນນະ ນ້ອງໝໍລັນນະ. ເອີ ກໍນ້ອງຜູ້ນັ້ນລະ ຜູ້ນັ້ນລະເປັນນ້ອງນະ. ຈັກຄົນຜູ້ຍິງເຂົານະ? ເຂົາວ່າຜູ້ຍິງຜູ້ດຽວ. ແມ່ນບໍ່? ຜູ້ດຽວໄດ໋ ຜູ້ຍິງນະ ກໍໃຫ້ຜູ້ຊາຍໝົດ. ກໍສະແດງວ່າຜູ້ນັ້ນແຫຼະ ຖ້າເຂົາບໍ່ໄດ້ຢູ່ກຸງເທບ ຖ້າເຂົາຢູ່ນຳຜົວຊື່ໆ ຊັ້ນນະ. ເອີ ແມ່ນລະ ສອງຄົນ ສອງຄົນ ສອງຄົນ. ເອີ ສອງຄົນ. ຜູ້ໜຶ່ງຫັ້ນຍັງບໍ່ເອົາຜົວແລ້ວ ຜູ້ໜຶ່ງ ຜູ້ໜຶ່ງເອົາຜົວແລ້ວ ຄົນຈ້ອຍໆ ສູງໆ ຜູ້ໜຶ່ງ. ເຮັດໄປທົ່ວທີບທົ່ວແດນນີ້ເນາະ. ທີນີ້ຄືເຮືອນໄມ້ຍັງເຂົາຂາຍແລ້ວເຮືອນ ມັນເປັນເຮືອນດິນ ໄດ້ນະ ເປັນເຮືອນດິນນີ້ເດີ. ປະຕ່າງປະຕູນະ ມັນໄປໃສ ເຂົາເອົາໄປດັງໄຟເບິດບໍ່? ບໍ່ແມ່ນເຂົາເອົາໄປຂາຍບໍ່ເລີຍ? ຈັກແລ້ວ. ເຂົາມີຄົບເດ້. ມີ ຂ້ອຍເຫັນວາງຕິດໃບພັດຢູ່. ຫັນໄປຂາຍແລ້ວ. ເສຍດາຍເຮືອນເຂົາໂຈນບໍ່ໄດ້ເນາະ. ຄືເຮືອນໄມ້ອະ ເຂົາໄປແລ້ວ. ອັນເຮືອນໄມ້ຍັນຖາກດັງໄຟໜຶ້ງເຂົ້າ ຫຼືວ່າຈູດນັ້ນຈູດນີ້ ໄຟໄໝ້ຖິ້ມແລ້ວເນາະ. ຖິ້ມແລ້ວ. ເອີ ແຕ່ວ່າເຂົາຄືບໍ່ໄດ້ຈ່ອຍເດ້. ຈ້າ. ຄຸນຮອຍ ບໍ່ຈ່ອຍນຳວ່າໄປຫຸ້ມກິນເຂົ້າເອື້ອຍຕີຫັ້ນແຫຼ້ວເນາະ. ກິນເຂົ້າຫັ້ນແຫຼະ. ໄປທີ່ກໍໄດ້. ເອີ ຢ່າ ເຂົາບໍ່ເວົ້າເລື່ອງເຂົາ. ຈະໄດ້ອັນ ເຈົ້ານະ ມື້ເທົ່າໃດໄປຮັບຈ້າງ? 140,000. ຄູ່ມື້ນີ້ໄດ້ບໍ່ຮອດ 150,000 ໃຊ່ບໍ່ດຽວນີ້? ຍັງ ເຂົາຍັງພັນກຶບ. ໂອ້ ສູງສຸດນີ້ໄປຮອດແຕ່ 150,000 ນະບໍ່? ກວ່າ. ເທົ່າໃດ? 170,000 180,000. ເອີ ບັດເຂົາເກທັບກັນ ບັດມັນເກີບໆ ອີ່ຫຼີນະ. ຊ່ວງນີ້ຍັງ 140,000 ຢູ່. ຍັງ 140,000 150,000 ດຽວນີ້ກະ. ດນີ້ລະໃຫ້ແມ່ເຈົ້າໃຫ້ຢູ່ເຮືອນຊະກ່ອນ. ເອີ ຢູ່ເຮືອນແລ້ວ ເຮົາວ່າເຮົາຊິໄປມື້ນີ້ ລາວວ່າບໍ່ໄປກ່ອນວ່າ ຢູ່ເຮືອນກ່ອນວ່າ. ຊີວິດຄົນຫາເຊົ້າກິນຄ່ຳເນາະ. ຕົກຈັກນາທີລະ. ໂພດໂພນ້ອຍປື້ເນາະ. ເຈົ້າຜູ້ຢູ່ໃນບ້ານນີ້ກໍເຫັນເຂົາເກີນຢຽວຢາແລ້ວ ສາມໜຸ່ມນັ້ນກໍໄດ້. ເອີ ໄກ່ເຈົ້າມາແຕ່ໃສຄືໃຫຍ່ແທ້ອ້າຍປຶ? ເຂົາປູນ ເຂົາມາກຸງເທບພຸ້ນແຫຼະ. ນີ້ໃດ ເຂົາມາກຸງເທບຍັງນ້ອຍ. ມັນໄຂ່ບໍ່? ຕົວຜູ້ໝົດ. ອັນນີ້ໃດ ບໍ່ມີຕົວແມ່ໃຫ້ມັນເລີຍ. ບໍ່ມີ. ເອີ ແມ່ນວ່າເອົາໄກ່ລາດໃຫ້ມັນສົມພັນນີ້ມັນໄດ້ບໍ່? ໄດ້. ມັນ ເຈົ້າເຄີຍເຮັດຢູ່ບໍ່? ມັນນັ້ນຢູ່ ເຊີງຢູ່ໄກ່ລາດກະ. ເອີ ເປັນລູກອອກມາໄດ້ເປັນໄກ່ພັນຄືກັນນີ້ບໍ່? ຈັກແລ້ວ ມັນຍັງພັນອັນນັ້ນເດ້ ມັນໄດ້ສີຂາວຄືໝົດ. ເອີ ຖ້າເບິ່ງແບບໃຫຍ່ແຫຼະ. ຈັກປີແລ້ວໄກ່ນີ້ນະ? ດຽວມັນໄດ້ 2 ປີບໍ່? ເອີ ຄົນແປກໜ້າມາບໍ່ໄດ້ ເຕະໂລດ. ມັນຂັນໃສ່ເຄື່ອງໃສ່ລົດ. ເອີ ມັນບໍ່ໜີ. ເອີ ໂອ້ ເຈົ້າກໍລ້ຽງເປັດຫຼາຍໂຕຢູ່ນີ້ເນາະ. ພີ່ນ້ອງເອີຍ ຊຸດເສື້ອຜ້າໜ້າແພເພິ່ນກໍໄດ້. ນີ້ແຫຼະພີ່ນ້ອງເອີຍ ຜູ້ບໍ່ມີກໍບໍ່ມີອີ່ຫຼີອີ່ຫຼໍເດ້ ຜູ້ມີກໍມີ. ອັນນີ້ສົ່ງໃຫ້ປຶກໍໄດ້ ຂໍອະນຸຍາດເດີປຶເດີ ບໍ່ຍອມຖິ້ມ ອັນນີ້ຂາດກົ້ນ ບໍ່ໄດ້ນຸ່ງລາວກໍໄດ້. ມີຕົວດຽວນີ້ບໍ່ ບັອກເຊີເຈົ້ານະ? ສອງໂຕ. ມີສອງໂຕ ສອງໂຕນີ້. ໂອ້ ປາດໂທ້ ພີ່ນ້ອງເອີຍ ເລາະບຸເບິ່ງກ່ອນ ຂ້ອຍກໍບໍ່ໄດ້ມາທາງນີ້ແຕ່ດົນແລ້ວ. ໂອ້ ຄັກອີ່ຫຼີ ໜໍ່ໄມ້ຫຍັງອັນນີ້ ອ້າຍເປີ້? ເອີ ແຕ່ສຽງລັງຢູ່ເນາະ. ເຈົ້າປູກເອົາລຳມັນບໍ່ອັນນີ້? ເອົາ ເອີ ລຳມັນລະຕັດເປັນກອງ ໄປຈຳຢູ່ແຄມນ້ຳ ເອົາມາປູກ. ເອີ ມັນເກີດດົກປານນີ້ພຸ້ນຕິ? ເອີ ອັນນີ້ຍັງບໍ່ດົກປານໃດນະ. ຂ້ອຍຢາກໄດ້ໄປປູກນີ້ ເຮັດແນວໃດນີ້? ເອົາຜ້າພັນເອົາບໍ່? ພັນເອົາແໜງມັນບໍ່ ຫຼືແບບໃດ? ນີ້ ພັນເອົາໂຕນີ້. ບໍ່ຕິດ. ມັນບໍ່ໄດ້ເນາະ. ບໍ່ໄດ້. ຕ້ອງເຮັດແບບໃດ? ພັນ ພັນເອົາໜໍ່ໄມ້ມັນບໍ່? ເຈົ້າເອົາມາແຕ່ໃສໂຕນັ້ນນະ? ກໍດຽວນີ້ແຫຼະ. ເຈົ້າແຍກອອກບໍ່? ບັດອັນໂຕນີ້ໃຫຍ່ກ່ອນ ຂ້ອຍຊິມາຂໍພັນເອົາຈັກອັນໜຶ່ງ. ນີ້ ໂຕນີ້ມັນຍາວຂຶ້ນລະພັນເອົາເນາະ. ມັນເປັນຮາກ ເພາະວ່າມັນໃຫຍ່ແຮງເດ້. ອັນນີ້ນະ ກິນໜໍ່ໜຶ່ງກໍບໍ່ເບິດນີ້ ຄັນແກງນະເນາະ. ມັນຍັງພັນອອກ ບໍ່ອອກໝົດ. ປີກາຍນີ້ຈະກຳອ້ອມເລີຍ. ມື້ນີ້ສັງລັງຢູ່ຫັ້ນເນາະ. ໂດຍ. ໃຜ? ຄົນມາແຕ່ໃສ? ໂອ້ຍ ຢ່າແລ້ວ ຂ້ອຍຊິກັບແລ້ວ. ໂອ້ ເພິ່ນມາຫາ ໄປເອົາສະເຫຼັ້ງໄປຊື້ນ້ຳດື່ມ. ໄປຊະ ຂ້ອຍກໍຊິໄດ້ກັບກ່ອນເດີ ຄ່ຳແລ້ວ. ຮະ? ແລ້ວ ແລ້ວ ໄປໂລດ ຂ້ອຍກໍຊິໄປຄືກັນ. ເອີ ໄປຊະ. ອ່ະ ພີ່ນ້ອງເອີຍ ເຮົາກໍຊິໄດ້ຂໍໂຕກັບກ່ອນ ຄ່ຳມືດ. ອ້າຍປຶກໍຊິໄປຊື້ນ້ຳໃຫ້ເພິ່ນເນາະ ອ້າຍປຶເນາະ. ແບບວ່າເພິ່ນເຄີຍມາຫາບໍ່ ຫຼືແບບໃດ? ສະເຫຼັ້ງເຈົ້າກໍພໍໄດ້ຄົນອາໄສຍ້ອນເນາະ. ລົດໂຄລາວນີ້ຫຼາຍປີເຕີບແລ້ວບໍ່ນີ້? ໄດ້ 4 ປີແລ້ວ. ອັນນີ້ໄດ ຈະຊື້ລົດເກົ່າເຂົາບໍ່? ຊື້ລົດມັນຕິດບໍ່ໄດ້ແລ້ວ ເຂົາປະແລ້ວ ໄປຂໍຊື້ນຳເຂົາ. ເອີ 500,000. ຂໍຊື້ນຳເຂົາແລ້ວມາແປງຂີ່. ແປງຂີ່. ພໍໄດ້ຂີ່ຍ້ອນເນາະ. ມາເຮັດສີໃໝ່ ຊື້ສີມາພົ່ນໃໝ່. ຄືຫາກະເຮັດບໍ່ສີນີ້? ເອີ ຝົນໃໝ່ ເຮັດໃໝ່. ເຮັດແຕ່ເຫິງແລ້ວບໍ່? ເຮັດໄປເບິດເນາະ ເຈົ້າກໍໄດ້. ເອົາ ໂອເຄ ຈະໄປ ຂ້ອຍຊິໄປກັນ ກັບກ່ອນ ມັນຄ່ຳແລ້ວ. ໂອ້ຍ ວ່າເຮັດໄດ້ເຮືອນ ວ່າໄດ້ເຮືອນ ໄດ້ເງິນ ວ່າຊິຕັ້ງຢູ່ນີ້ພໍໄດ້ຢູ່. ອັນໃດ? ແປງລົດແປງຫຍັງນີ້. ໂອ້ ເຈົ້ານະແປງຊຽນບໍ່ລົດນີ້? ໄດ້ໝົດ ແປງລົດນີ້. ມ້າງອອກເປັນຊິ້ນ ຜ່າເຄື່ອງກໍໄດ້. ໄດ້ໝົດ. ໂອ້ ເຈົ້າໄປຮຽນມາແຕ່ໃສ? ບໍ່ໄດ້ຮຽນນະ. ແບບວ່າເຄີຍມ້າງລະເປັນບໍ່? ໄປ ຂ້ອຍຢູ່ເໜືອພຸ້ນລະ ໄປດິນນຳອ້າຍຮັກຢູ່ເມືອງໃໝ່ ລາວກໍມີຮ້ານແປງລົດເດ້ ແລ້ວລົດເຮົາຊື້ມາແລ້ວມັນຕາຍ ມັນຕາຍ ແລ້ວລາວວ່າໃຫ້ມາເບິ່ງເດີ ບ່ອນຕັ້ງໄຟໃສ່ແຫວນ ລາວວ່າເຮັດຈັກເປັນ ລາວວ່າ ແລ້ວເຮົານັ່ງເບິ່ງມື້ດຽວນະ. ເອີໆ ລະນັ່ງຮຽນນຳເພິ່ນລະພໍໄດ້ບາດນີ້ ພໍໄດ້ ແປງເປັນເລີຍ. ແລ້ວມາແປງລົດເຈົ້າຂອງຢູ່ເຮືອນບາດນີ້ ແປງປະກອບຕົວນັ້ນຕົວນັ້ນ ຕັ້ງໄຟຕົວນີ້ ຕັ້ງໂຊນ້ອຍ ໄດ້ເລີຍບາດນີ້. ພໍດີໂທໃຫ້ລາວມາເບິ່ງ ແບບນີ້ບໍ່? ເອີ ແບບນີ້ແຫຼະ ໂອ້ ເປັນແລ້ວລາວວ່າ. ພໍດີເປັນເລີຍ. ໂອ້ ໂດຍໆ ພໍໄດ້ ຈັກມັນຍັງເປັນການຊອກການສູບໄດ້ໝົດ. ພໍໄດ້ແກ້ເນາະ ຄັນລົດເພນີ້. ເອີ ບໍ່ໄດ້ເຂົ້າຮ້ານລົດນີ້. ໂດຍໆ ເອົາ ດີໆ ຊະ ນີ້ແຫຼະພີ່ນ້ອງເອີຍ ຄົນຂະຫຍັນ. ໂອເຄ ພີ່ນ້ອງເອີຍ ຈົບຄລິບລົງຊ່ຳນີ້ແລ້ວ ອ້າຍປືເພິ່ນກໍຊິໄປຊື້ນ້ຳ ເຮົາກໍຊິກັບກ່ອນ ມັນຄ່ຳແລ້ວ.